ດີພີ່ນ້ອງຊາວເມືອງດາກຈຶງເນາະພີ່ນ້ອງເນາະ. ຕອນນີ້ຢູ່ເມືອງດາກຈຶງເດີ ມີການລົມ ທາງພະນັກງານລົມເພິ່ນເຮັດຢູ່ແຄມຫ້ວຍປີກເນາະ ກະໃກ້ເຂື່ອນເອີເປເນາະ ຢູ່ເມືອງດາກຈຶງ. ຝົນກຳລັງຊິຕົກພີ່ນ້ອງເອີຍ ແຕ່ວ່າກະຝົນບໍ່ແຮງເນາະ ມັນເປັນຝົນຝອຍໜ້ອຍໜຶ່ງເນາະ. ອັນນີ້ກະຊິສຳພາດທາງອ້າຍເພິ່ນເນາະ ທີ່ວ່າເພິ່ນນັ່ງຢູ່ຫັ້ນງົມໂທລະສັບ ແຕ່ເພິ່ນເປັນເຈົ້າຖິ່ນເຈົ້າຖານ ແຕ່ເຈົ້າບ້ານເຈົ້າເມືອງແຖວນີ້ເນາະ. ສະບາຍດີອ້າຍ ເຮັດຫຍັງເນາະນີ້? ໂອ້ ມາຂໍທານນີ້ແຫຼະ. ອ້າຍເຮັດຫຍັງເນາະນີ້ອ້າຍ? ເຮັດຫຍັງເນາະ ກໍມາຂໍທານນີ້ແຫຼະ. ໂອ້ຍ ມັນ ພີ່ນ້ອງເອີຍ ລາວບໍ່ປາກ ລາວຍິ້ມ ເຫັນແຕ່ແຂ້ວວອງໜ້ອຍໜຶ່ງກໍພໍແລ້ວ ດີໃຈແລ້ວພີ່ນ້ອງ. ເອົາ ລາວກໍງົມໂທລະສັບ ສົງໄສຊິກົດຫາຜູ້ສາວພີ່ນ້ອງ. ນີ້ແຫຼະ ເຈົ້າກົກເຈົ້າເຫຼົ່າ ສະຖານທີ່ແມ່ນລາວແຫຼະເນາະ ເຂດແຖວເມືອງດາກຈຶງ ບ້ານເກີດເມືອງນອນແຕ່ກ່ອນ. ໂອ້ ໝາກສົ້ມໂອ ພີ່ນ້ອງເອີຍ ເປັນຕາແຊບຕາກິນຕານົວແທ້ເພິ່ນວ່າ. ໂອ້ຍ ເຮັດຫຍັງເນາະອ້າຍເນາະ ເຫັນຮຸ່ງຢູ່ບໍ່ອ້າຍ? ອັນນີ້ ໄປຕົງນີ້ ໄປຕົງນີ້ ຈາກນີ້ຄັບ. ກົກສີດາພີ່ນ້ອງເອີຍ ໂອ້ຍ ກົກໝາກສີດາບ້ານເຮົາ. ອັນນີ້ເອີ້ນໝາກຫຍັງ? ອັນນີ້ນີ້ເຂົາເອີ້ນ ທາງເພິ່ນເອີ້ນວ່າຈັ່ງໃດເນາະ ແຕ່ວ່າ ໂອ້ ມັນລະໝາກແຕງໂມ ແຕ່ລະບ້ານເອີ້ນບໍ່ຄືກັນເດີພີ່ນ້ອງເດີ. ໂອ້ ໝາກສົ້ມໂອ ບາງບ້ານກໍເອີ້ນໝາກກ້ຽງໃຫຍ່ເນາະ ແຕ່ວ່າທາງບ້ານນີ້ນີ້ ທາງດາກຈຶງເຂົາເຈົ້າເອີ້ນວ່າໝາກສົ້ມໂອເດີພີ່ນ້ອງເດີ. ຄັບ ຄັບ. ດຽວນີ້ມາກັບທີມງານເດີພີ່ນ້ອງເດີ ຊິພຸ້ນແດ່ ຊິເມືອທາງບ້ານດາກປ້ຳນີ້ເນາະ. ຕອນນີ້ຢູ່ບ້ານໜອງຍືນ ຢູ່ເມືອງດາກຈຶງ ແລ້ວກໍຊິເຂົ້າໄປບ້ານດາກປ້ຳພີ່ນ້ອງ ຊິໄປເບິ່ງຈຸດ ເຂດທີ່ໝັ້ນຂອງທ່ານຄຳໄຕເນາະພີ່ນ້ອງເນາະ. ມາເບິ່ງສະຖານທີ່ຂອງເພິ່ນ ບ່ອນທີ່ເພິ່ນເຄີຍຢູ່ໃນເມື່ອກ່ອນ ວ່າເຮັດຫຍັງແດ່ ເຮັດໃນການຢູ່ຂອງລາວຫັ້ນນະ. ໄປສຳຫຼວດ ນຳໄປສຳຫຼວດແລ້ວໄປຍາມພີ່ນ້ອງເອີຍ ແລ້ວກໍຖ່າຍຄລິບມາກໍເປັນທີ່ລະນຶກໃຫ້ລູກໃຫ້ຫຼານໄດ້ເຫັນເນາະພີ່ນ້ອງເນາະ. ວ່າທາງຈີນເພິ່ນແດ່ລົງມາຊິສຳຫຼວດ ນຳຫ້ວຍປີ້ງພີ່ນ້ອງເອີຍ. ກຳລັງເດີນທາງພີ່ນ້ອງເອີຍ ເມືອທາງເມືອງດາກຈຶງ ປາສາດເກົ່າຂອງເມືອງດາກຈຶງເນາະ. ຕອນນີ້ຊິເຂົ້າໄປບ້ານດາກປ້ຳເດີພີ່ນ້ອງເດີ. ເສັ້ນທາງກະຄືຮູ້ແຫຼະເນາະພີ່ນ້ອງເນາະ ກະຄືເຮັດສ່ຳນີ້ແຫຼະ. ໂອ້ ຊິເອົານຳໃສ່ແວ່ລົດຫຼືເປົ່າ? ອັນນີ້ພີ່ນ້ອງ ອັນນີ້ເນາະ ຢູ່ເຂດນອກເດີພີ່ນ້ອງເດີ ມາຢາມລຸງເນາະພີ່ນ້ອງເນາະ. ເຖົ້າແຮງແລ້ວລຸງນີ້ ອັນນີ້ແຮງລຸງໃຫຍ່ໂຕນີ້ ລຸງໃຫຍ່ໂຕນີ້ ລຸງເຖົ້າກວ່າໝູ່ ລຸງໃຫຍ່. ຕອນນັ້ນລຸງນ້ອຍ ອັນເຖົ້າປານກາງນະ ລຸງນ້ອຍເຮົານີ້ ນີ້ລຸງໃຫຍ່. ຢາມເດີພີ່ນ້ອງເດີ ເສຍຈິດຄັກ ຕອນຢູ່ກັບເສື້ອຊົງສີເນາະ. ອ້າວ ຕອນນີ້ກໍຕ້ອງສາທິດກັບໃຫ້ເບິ່ງ ເຂດງານເນາະ. ສຳພາດ.